ມື້ນີ້ນຸ່ນຈະມາສອນວິທີການຕັ້ງຄ່າການຊື້ຄຳແບບ DCA. ຂັ້ນຕອນທຳອິດງ່າຍໆ ພຽງແຕ່ກົດໄປທີ່ວາງແຜນຊື້ຄຳ ແລະ ຂັ້ນຕອນທີສອງ ທ່ານສາມາດເລືອກໃຊ້ແຜນທີ່ແນະນຳ ຫຼືວ່າທ່ານສາມາດກົດສ້າງແຜນຊື້ຄຳດ້ວຍຕົວເອງກໍສາມາດເຮັດໄດ້ ແລະ ຂັ້ນຕອນທີສາມກໍຄືສ້າງແຜນຊື້ຄຳ ເຊິ່ງທ່ານສາມາດເລືອກໝວດໝູ່ເຊັ່ນ ແຕ່ງງານ, ຂອງຂວັນ ຫຼື ເພື່ອອະນາຄົດຕົວເອງ ແລະ ສາມາດເພີ່ມປະເພດຂອງທ່ານເອງໄດ້, ບໍ່ວ່າຈະເປັນການຊື້ແບບເປັນເງິນກີບ ຫຼື ຊື້ເປັນນ້ຳໜັກຄຳ, ເລືອກຈຳນວນງວດໃສ່ຈຳນວນເງິນ ແລະ ເລືອກຮູບແບບຂອງການຊື້ຄຳໄດ້ເຊັ່ນ ແບບເປັນລາຍມື້, ລາຍອາທິດ, ເດືອນ ຫຼືວ່າເລືອກເປັນລາຍວັນຊື້ຄຳ ແລະ ສຸດທ້າຍແມ່ນການເລືອກທະນາຄານ, ເຊິ່ງໝູ່ເພື່ອນທຸກຄົນ ຫຼືວ່າທ່ານສາມາດເລືອກທະນາຄານທີ່ທ່ານສະດວກໃນການຊຳລະໄດ້ເລີຍ ຕາມທີ່ໃຈຂອງທ່ານຕ້ອງການ. ແລະ ສຳລັບໝູ່ເພື່ອນຜູ້ໃດທີ່ຕ້ອງການສອບຖາມຂໍ້ມູນເພີ່ມເຕີມ ສາມາດໂທສອບຖາມໄດ້ທີ່ສາຍດ່ວນຂອງ EasyGo 1416 ເດີ້.